ສະບາຍດີ, ຂ້າພະເຈົ້າ ປອ ກົງສີ ຈຸນລະມະນີ ຮອງຄະນະບໍດີຄະນະສຶກສາສາດ, ຜູ້ຊີ້ນຳວຽກງານຄົ້ນຄວ້າວິທະຍາສາດ ພາກວິຊາຄູຈິດຕະວິທະຍາການສຶກສາ ແລະກະສາມໂຮງຮຽນທີ່ຂຶ້ນກັບຄະນະສຶກສາສາດ, ນັ້ນກໍຄືໂຮງຮຽນອະນຸບານ, ໂຮງຮຽນປະຖົມ ແລະກະໂຮງຮຽນມັດທະຍົມສາທິດ. ສ່ວນວ່າທິດຊີ້ນຳຢູ່ໃນສາມໂຮງຮຽນນີ້ເນາະ, ເລີ່ມຈາກໂຮງຝາກເດັກ ແລະກະໂຮງຮຽນອະນຸບານ, ຊຶ່ງຈຸດນີ້ນີ້ເປັນສ່ວນທີ່ສຳຄັນທີ່ສຸດ ເພາະເປັນຈຸດເລີ່ມຕົ້ນຂອງການປູກຝັງ ແລະກະສ້າງຮາກຖານຊີວິດໃຫ້ກັບເດັກ. ເພາະສະນັ້ນ ໂຮງຮຽນນີ້ເປັນບ່ອນທີ່ເລີ່ມຕົ້ນຊີວິດ ສຳຄັນທີ່ສຸດ ນາຍຄູຕ້ອງເປັນແບບຢ່າງ ແລະກະສອນຕາມຫຼັກທີ່ເຮັດແນວໃດໃຫ້ເດັກໄດ້ຮັບການພັດທະນາທາງດ້ານອາລົມ, ສັງຄົມ ແລະ ສະຕິປັນຍາ. ແລະສິ່ງສຳຄັນອີກກໍຄື ຄູເປັນຕົ້ນຕໍໃນການຝຶກແອບເຮັດໃຫ້ເດັກໄດ້ມີພັດທະນາການທີ່ສົມບູນແບບ.